ສະບາຍດີທຸກຄົນ, ມື້ນີ້ເອົາສູດຂະໜົມອຶ່ງມາຝາກ. ສູດນີ້ກໍຊິໄດ້ກະຕ່າໜ້ອຍໜຶ່ງ, ເໝາະສຳລັບຜູ້ທີ່ວ່າຢາກລອງເຮັດ. ກ່ອນອື່ນກໍມາປຸກຢີສເຮົາກ່ອນ. ໃສ່ນົມອຸ່ນເຄິ່ງຖ້ວຍ, ນ້ຳຕານສາມບ່ວງຕັກກິນ, ຢີສໜຶ່ງບ່ວງກາເຟ, ແລ້ວກໍຄົນໃຫ້ມັນເຂົ້າກັນ. ປະໄວ້ຈັກ 5 ຫາ 10 ນາທີ. ຖ້າມັນເປັນຟອດຂຶ້ນແບບນີ້ ສະແດງວ່າມັນໄດ້ເດີ້. ຖ້າວ່າກາຍ 10 ນາທີແລ້ວ ຟອດມັນບໍ່ຂຶ້ນແນວນີ້ ສະແດງວ່າຢີສບໍ່ໄດ້ເດີ້. ນົມອາດຈະຮ້ອນໄປ ຫຼືວ່ານົມອາດຈະເຢັນໄປ. ໂອເຄ, ມາໃນສ່ວນຂອງການປະສົມແປ້ງ. ຂ້ອຍໃຊ້ແປ້ງເຂົ້າຈີ່ 200 ກຣາມ, ເບກກິງພາວເດີ ຫຼືວ່າຜົງຟູເຄິ່ງບ່ວງກາເຟ, ເກືອໜຶ່ງສ່ວນສີ່ບ່ວງກາເຟ, ແລ້ວກະຄົນໃຫ້ມັນເຂົ້າກັນ ກ່ອນເຮົາຊິຖອກນ້ຳຢີສ ຫຼືວ່າອັນນ້ຳນົມທີ່ເຮົາປະສົມລົງໄປ. ຖອກລົງໄປແລ້ວກະຄົນໆໆໃຫ້ມັນເຂົ້າກັນ. ແລ້ວກະໃສ່ນ້ຳມັນລົງໄປໜຶ່ງບ່ວງຕັກກິນ ແລ້ວກະນວດໄປປະມານ 5 ນາທີ. ແລ້ວກະຊິໄດ້ແປ້ງນຽນໆແບບນີ້. ໂອເຄ ແລ້ວເຮົາກະປິດຝາ ເອົາໄປປະໄວ້ບ່ອນອຸ່ນໆ 2 ຊົ່ວໂມງ. ຂ້ອຍເອົາໄປປະໄວ້ໃກ້ໆຮູຮີດໃຫ້ມັນອຸ່ນ. ໂອເຄ 2 ຊົ່ວໂມງຜ່ານໄປ ແປ້ງເຮົາກະຊິໄດ້ຂຶ້ນຟູແນວນີ້. ແລ້ວກະເອົາອອກມາໄລ່ລົມ ແລ້ວກະຕັດເນາະ, ມັກນ້ອຍມັກໃຫຍ່ສ່ຳໃດກະຕັດເອົາເລີຍ. ແລ້ວກະປັ້ນໃຫ້ມັນເປັນກ້ອນກົມໆ. ແລ້ວກະເອົາໄປເອືອບໃນງາ. ມັກໜ້ອຍມັກຫຼາຍສ່ຳໃດກະເອືອບໄປເລີຍ. ແລ້ວກະລິ້ງ. ເວລາເຮົາລິ້ງຫັ້ນບໍ່ຕ້ອງເນັ້ນແຮງກະໄດ້ເດີ້. ໂອເຄ ແລ້ວກະມາທອດ. ຂ້ອຍໃຊ້ໄຟກາງຂ້ອນໄປທາງອ່ອນເດີ້, ຄັນໄຟແຮງຫຼາຍ ມັນຊິບໍ່ໂພງ. ເວລາທອດກະໝັ່ນປີ້ນໄປປີ້ນມາ. ຂ້ອຍປັ້ນຢາກກ້ອນນ້ອຍໂພດເນາະ, ຖ້າໜ້າຂ້ອຍຊິປັ້ນກ້ອນໃຫຍ່ໆ ມັນຈຶ່ງແລ້ວໄວ. ອັນເດ ແລ້ວແລ້ວ. ເປັນຕາແຊບບໍ່? ມາເດີ້ ມາເດີ້.